ທຸກຄົນ ເຂົາຊິເຮັດທາງເຂົ້າຢູ່ນີ້ເນາະ. ໂອ້ ເຂົາຊິເຮັດທາງເຂົ້າຢູ່ນີ້ ເອົາລົດຈອດ. ຕັດທາງນັ້ນ ເຮັດທາງເຂົ້າທາງນີ້ ຫ້ວຍເຂົາຕັນແຫຼະ. ສະຫວັດດີຕອນສວຍເນາະ ມາເບິ່ງບັນຍາກາດຍາມສວຍໆ ພີ່ນ້ອງ. ຕອນນີ້ 12 ໂມງ 11 ໂມງໄປ 12 ໂມງຫຍັງພີ່ນ້ອງເນາະ. ພະນັກງານກະອາດຊິກະເລີກງານ ພະນັກງານທະຫານຕຳຫຼວດເນາະ ຊ່ວງອັນ 11 12 ໂມງກະເລີກງານ ພັກຜ່ອນກິນເຂົ້າເນາະພີ່ນ້ອງ. ແລ້ວກະຕອນນີ້ເຮົາກະຊິພັກຜ່ອນຄືກັນພີ່ນ້ອງ ເພາະວ່າເຮົາເຮັດວຽກຢູ່ນີ້ແຫຼະ. ນີ້ເຮົາມາອັບເດດໃໝ່ພີ່ນ້ອງ ອັບເດດລ່າສຸດຂອງເຟສບ່າວແຊງ ເມືອງສະຫຼາດເນາະພີ່ນ້ອງ. ຂອບໃຈຜູ້ຕິດຕາມຮັບຊົມ ທັງເຟສ ແລະ ທັງເຟສບຸກພີ່ນ້ອງ. ຂໍຂອບໃຈທີ່ຕິດຕາມຮັບຊົມ ຜູ້ໃຫຍ່ໃຈດີ ແລະ ທຸກໆຄົນ ໝູ່ເພື່ອນທັງຫຼາຍເນາະ ທັງເຟສບຸກ ຫຼື ຢູທູບ ກໍແລ້ວແຕ່. ຕອນນີ້ເຮົາອັບເດດລົດແມັກໂຄພີ່ນ້ອງ ມາເຈາະທາງອັດທາງນັ້ນພີ່ນ້ອງ. ອັນນີ້ໂຮງແຮມແຂວງຍຸດ ໂຮງແຮມປະທັບໃຈແຂວງຍຸດພີ່ນ້ອງ ແຂວງຍຸນນານ ມາສ້າງປະມານ 70-80% ພີ່ນ້ອງ 50-60 ປະມານນີ້ແຫຼະ ບໍ່ທັນໄດ້ແລ້ວ.